ກຳມະການເສດຖະກິດ ແລະ ລະດົມທຶນ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ສຳເລັດໝາຍນະ ໝາຍວ່າຊັ້ນເດ ເທກສອງ ສາມສອງ. ເຈົ້າທ່ານຜູ້ຊົມ, ຕໍ່ຈາກວຽກງານດັ່ງກ່າວ ແລະ ຂ່າວນີ້ຈະນຳທ່ານຜູ້ຊົມມາຕິດຕາມກຳມະການເສດຖະກິດ ແລະ ລະດົມທຶນ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ສຳເລັດຫຼາຍໜ້າວຽກໃນການກະກຽມຄວາມພ້ອມ ໂດຍການວາງແຜນນຳໃຊ້ເງິນສີ່ຫ່ວງໃນການຈັດງານ, ພ້ອມທັງເຊີນຊວນຮ່ວມກັນສະໜັບສະໜູນການຈັດງານ ເພື່ອໃຫ້ກາຍເປັນງານທີ່ຍິ່ງໃຫຍ່ ແລະ ໜ້າຈົດຈຳ. ທ່ານ ວຽງສາລີ ອິນທະພົມ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຮອງຫົວໜ້າກຳມະການເສດຖະກິດ ແລະ ລະດົມທຶນ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ 2025 ໄດ້ໃຫ້ສຳພາດໃນການກະກຽມຄວາມພ້ອມ ແລະ ການຈັດຕັ້ງປະຕິບັດວຽກງານທີ່ຢູ່ໃນຄວາມຮັບຜິດຊອບວ່າ ຫຼັງຈາກໄດ້ຮັບການຕົກລົງແຕ່ງຕັ້ງເປັນກຳມະການ, ພວກເຮົາໄດ້ສຸມໃສ່ການຈັດຕັ້ງຜັນຂະຫຍາຍວຽກງານເສດຖະກິດ ແລະ ລະດົມທຶນຢ່າງເປັນລະບົບຕາມລະບຽບການ, ໂດຍໄດ້ເປັນເຈົ້າການຄົ້ນຄວ້າບັນດານິຕິກຳໃນການຄຸ້ມຄອງງົບປະມານ ເພື່ອລວມສູນການຈັດຕັ້ງປະຕິບັດໃຫ້ມີຄວາມເປັນເອກະພາບ ແລະ ແບ່ງຄວາມຮັບຜິດຊອບຢ່າງລະອຽດຊັດເຈນ, ຮັບປະກັນການນຳໃຊ້ງົບປະມານຂອງລັດຕາມທິດປະຢັດ, ມີຄວາມໂປ່ງໃສ, ສາມາດກວດສອບໄດ້. ສຳລັບການຈັດຕັ້ງປະຕິບັດມາຮອດປັດຈຸບັນ ໄດ້ສຳເລັດຫຼາຍວຽກງານ ເປັນຕົ້ນ ດ້ານນິຕິກຳ, ດ້ານລາຍຮັບລາຍຈ່າຍ, ເຊິ່ງໄດ້ສຳເລັດການວາງແຜນງົບປະມານລວມຂອງການຈັດງານຢ່າງຮອບດ້ານ. ໃນນີ້ງົບປະມານຮັບໃຊ້ແມ່ນໄດ້ມາຈາກສີ່ຫ່ວງຫຼັກຄື ງົບປະມານດຸນດ່ຽງຈາກກະຊວງການເງິນ 150 ຕື້ກີບ, ງົບປະມານຈາກເງິນເກີນແຜນປະຈຳປີ 2024 ຈຳນວນ 50 ຕື້ກີບ, ງົບປະມານຈາກການລະດົມ ແລະ ສິດທິຜົນປະໂຫຍດ 11 ຕື້ກີບ, ງົບປະມານໄດ້ຈາກການຊຸກຍູ້ຂອງແຂວງເສຊວນປະເທດຈີນ 500,000 ຢວນ. ຂໍຮຽກຮ້ອງໃຫ້ບັນດາພາກສ່ວນ, ບັນດາບໍລິສັດ, ໂຮງຈັກໂຮງງານ, ຫ້າງຮ້ານ, ຊາວນະຄອນຫຼວງວຽງຈັນ ກໍຄືຊາວຕ່າງປະເທດເນາະ, ຕະຫຼອດຮອດອົງການຈັດຕັ້ງ ສາກົນຕ່າງໆ ຊ່ວຍໃຫ້ການສະໜັບສະໜູນຕື່ມອີກເນາະ. ການເປັນເຈົ້າການ ພວກເຮົາກໍໄດ້ເປັນເຈົ້າການສຸມໃສ່ຈັດຕັ້ງປະຕິບັດວຽກງານຮີບດ່ວນໃນການ ກຽມຄວາມພ້ອມເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໂດຍໄດ້ອະນຸມັດເບີກຈ່າຍ ງົບປະມານຈຳນວນໜຶ່ງ ເປັນມູນຄ່າ 22 ຕື້ກວ່າກີບເນາະ ຊຶ່ງເປັນລາຍຈ່າຍເພື່ອຈັດຊື້ ອຸປະກອນຮັບໃຊ້ ແລະ ຮັບໃຊ້ກອງປະຊຸມຄະນະຮັບຜິດຊອບລະດັບຊາດເນາະ ຮ່ວມກັບຄະນະກຳມະການກິລາຂອງ ແຂວງ ແລະ ກໍຂອງບັນດາກະຊວງ ເພື່ອກຽມຄວາມພ້ອມເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ຈຳນວນ 305 ລ້ານກີບເນາະ. ພວກເຮົາກໍໄດ້ປັບປຸງ ແລະ ສ້ອມແປງສະໜາມກິລາ ຕາມການຮັບຮອງຂອງຄະນະກຳມະການຈັດງານ ກໍມີຫ້າຈຸດເນາະ ເພື່ອໃຫ້ພວກເຮົາ ໄດ້ປັບປຸງ ເພື່ອໃຫ້ມັນຮັບປະກັນທາງດ້ານເຕັກນິກ ແລ້ວກະທາງດ້ານຄວາມຈົບງາມເນາະ ເພື່ອຮັບໃຊ້ງານມະຫະກຳກິລາຄັ້ງນີ້ ຊຶ່ງມູນຄ່າໃນການ ຮັບຮອງໃນເບື້ອງຕົ້ນກະມີມູນຄ່າ21 ຕື້ກວ່າກີບເນາະ ແຕ່ວ່າມາເບິ່ງໃສ່ຄວາມເປັນຈິງເນາະ ແລ້ວກະຍັງມີ ຫຼາຍຈຸດທີ່ພວກເຮົາຈະຕ້ອງໄດ້ ເປັນວຽກເພີ່ມ ພວກເຮົາຈະໄດ້ປັບປຸງເພີ່ມ ໂດຍສະເພາະແມ່ນ ສະໜາມກິລາເປີດປິດເນາະ ຈຸດທີ່ແລ່ນໄລ່ລານນັ້ນກະຍັງຈະຕ້ອງໄດ້ຕ້ອງການງົບປະມານຈຳນວນໜຶ່ງ ເພື່ອປັບປຸງໃຫ້ມັນ ສົມກັບ ເຮົາປັບປຸງທິວທັດທາງດ້ານສະໜາມ ຂອບສະໜາມຕ່າງໆເນາະ ໃຫ້ມັນກົມກຽວກັນ. ສຳລັບການເຄື່ອນໄຫວຂອງອະນຸກຳມະການເສດຖະກິດພວກເຮົາເນາະ ຖືວ່າພວກເຮົາກໍໄດ້ເປັນເຈົ້າການໃນການສົມທົບກັບບັນດາ13 ກຳມະການ ຊຶ່ງມີ11 ກຳມະການ ໃນຂໍ້ຕົກລົງເລກທີ 02/ຄຈກຊ ແລະ ເພີ່ມອີກສອງກຳມະການ ຄືກຳມະການຈັດຊື້ຈັດຈ້າງ ແລະ ກຳມະການຮັບຜິດຊອບປັບປຸງ ແລະ ສ້ອມແປງສະໜາມກິລາ ໃນນັ້ນໄດ້ ສົ່ງແຜນງົບປະມານໃຫ້ແລ້ວເນາະ 10 ກຳມະການ ໄດ້ສຳເລັດການກວດກາແຜນງົບປະມານຮັບໃຊ້ຮ່ວມກັບແປດກຳມະການ ຄືກຳມະການເຕັກນິກ ຈັດການແຂ່ງຂັນ, ກຳມະການກິດຈະກຳເຍົາວະຊົນ, ກຳມະການປັບປຸງ ແລະ ສ້ອມແປງສະໜາມກິລາ, ກຳມະການຂົນສົ່ງ, ກຳມະການ ເປີດປິດ, ກຳມະການສະຖານທີ່ພັກ ແລະ ອາຫານ, ກຳມະການແພດ ແລະ ສຸຂະພາບ ແລະ ກຳມະການໂຄສະນາຂ່າວສານ ຈຳນວນສາມກຳມະການ ເຊິ່ງໄດ້ກວດກາເນື້ອໃນດ້ານວິຊາການເບື້ອງຕົ້ນແລ້ວ ຍັງຈະໄດ້ສືບຕໍ່ກວດແກ້ແຜນຮ່ວມກັນກັບ ກຳມະການກ່ຽວຂ້ອງ ກໍຄື ກຳມະການກອງເລຂາ, ກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກຳມະການເສດຖະກິດ ແລະ ລະດົມທຶນ. ທິດທາງໃນການເຄື່ອນໄຫວໃນຕໍ່ໜ້າເນາະ ແຕ່ນີ້ກ່ອນຈະຮອດງານມະຫະກຳກິລາຄັ້ງນີ້ເນາະ ພວກເຮົາຈະໄດ້ສືບຕໍ່ ສົມທົບກັບເຈັດກຳມະການໃນການກວດແກ້, ສ້າງແຜນງົບປະມານ, ຮັບໃຊ້ສີ່ກຳມະການ ແລະ ປະສານສົມທົບກັບສາມກຳມະການໃນການສ້າງແຜນງົບປະມານເພື່ອຕອບສະໜອງໃນການຈັດງານຄັ້ງນີ້. ອັນທີສອງ ພວກເຮົາຈະໄດ້ສືບຕໍ່ຊອກຫາຄູ່ຮ່ວມສະໜັບສະໜູນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ຂອງບັນດາຫົວໜ່ວຍທຸລະກິດ, ພໍ່ແມ່ປະຊາຊົນຊາວລາວ ແລະ ກໍຄືຊາວຕ່າງປະເທດ ໃຫ້ດຳເນີນ ໃຫ້ສຳເລັດຕາມເປົ້າໝາຍ ຕາມທີ່ໄດ້ກຳນົດໄວ້ໃນຂໍ້ຕົກລົງສະບັບເລກທີ 46 ທັບ ຄຈກຊ ຈ້ຳ 12 ໃນວັນທີ 9 ຕຸລາ 2025 ນີ້. ອັນທີສາມ ພວກເຮົາຈະໄດ້ສືບຕໍ່ອະນຸມັດເບີກຈ່າຍງົບປະມານໃຫ້ບັນດາກຳມະການຝ່າຍຕ່າງໆ ທີ່ສະເໜີມາຕາມໜ້າວຽກແຕ່ລະໄລຍະ ໂດຍມີການນຳພາຊີ້ນຳຂອງຄະນະນຳແຕ່ລະຂັ້ນ ແລະ ການແບ່ງວຽກແບ່ງຄວາມຮັບຜິດຊອບທີ່ຊັດເຈນ. ຂ້າພະເຈົ້າຢືນຢັນວ່າຄະນະກຳມະການເສດຖະກິດ ແລະ ລະດົມທຶນເນາະ ພ້ອມທີ່ຈະເຮັດວຽກຢ່າງສຸດຄວາມສາມາດ ເພື່ອບັນລຸເປົ້າໝາຍການລະດົມທຶນ ແລະ ຄຸ້ມຄອງງົບປະມານໃຫ້ສຳເລັດຢ່າງມີປະສິດທິຜົນໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ຂໍເຊີນຊວນບັນດາອົງການຈັດຕັ້ງ, ຜູ້ປະກອບການ ທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພໍ່ແມ່ປະຊາຊົນທຸກຄົນ ຈົ່ງຮ່ວມແຮງຮ່ວມໃຈກັນ ເປັນເຈົ້າພາບຮ່ວມກັນ ແລະ ຊ່ວຍເຫຼືອສະໜັບສະໜູນດ້ານທຶນຮອນຕາມເງື່ອນໄຂ ແລະ ຄວາມສາມາດຕົວຈິງ. ທ່ານ ວຽງສາລີ ອິນທະພົມ ຍັງໄດ້ກ່າວໃຫ້ຮູ້ຕື່ມວ່າ ຄະນະກຳມະການເສດຖະກິດ ແລະ ລະດົມທຶນພວກເຮົາ ພ້ອມທີ່ຈະເຮັດວຽກຢ່າງສຸດຄວາມສາມາດ ເພື່ອບັນລຸເປົ້າໝາຍການລະດົມທຶນ ແລະ ຄຸ້ມຄອງງົບປະມານໃຫ້ສຳເລັດຢ່າງມີປະສິດທິຜົນ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ແນວໃດກໍຕາມ, ຂໍເຊີນຊວນບັນດາອົງການຈັດຕັ້ງພາກທຸລະກິດ ແລະ ພໍ່ແມ່ປະຊາຊົນລາວທຸກຄົນ ຈົ່ງຮ່ວມແຮງຮ່ວມໃຈກັນສະໜັບສະໜູນດ້ານທຶນຮອນຕາມເງື່ອນໄຂຕົວຈິງ, ເຊິ່ງການສະໜັບສະໜູນຂອງທຸກທ່ານ ແມ່ນການປະກອບສ່ວນອັນສຳຄັນຕໍ່ການສ້າງປະຫວັດສາດໜ້າໃໝ່ໃຫ້ແກ່ວົງການກິລາແຫ່ງຊາດ. ພວກເຮົາມີຄວາມໝັ້ນໃຈຢ່າງໜັກແໜ້ນວ່າ ດ້ວຍການຮ່ວມມືຢ່າງໃກ້ຊິດຂອງທຸກພາກສ່ວນ, ກຳມະການເສດຖະກິດ ແລະ ລະດົມທຶນ ຈະສາມາດບັນລຸເປົ້າໝາຍການເງິນ ແລະ ລະດົມທຶນໄດ້ຢ່າງສຳເລັດຜົນ, ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ກາຍເປັນງານທີ່ຍິ່ງໃຫຍ່ ແລະ ໜ້າຈົດຈຳ.